ທຳອິດນີ້ໄປຕິດຕາມທີ່ມື້ທີ 13 ຂອງການດຳເນີນກອງປະຊຸມສະພາແຫ່ງຊາດ, ເຊິ່ງທີ່ປະຊຸມໄດ້ຮັບຟັງການລາຍງານການຈັດຕັ້ງປະຕິບັດແຜນການເຄື່ອນໄຫວວຽກງານຂອງສະພາແຫ່ງຊາດເທື່ອທີ 8, 9 ແລະ ທິດທາງແຜນການຮອດກອງປະຊຸມສະໄໝສາມັນເທື່ອທີ 10 ຂອງສະພາແຫ່ງຊາດຊຸດທີ 9. ທ່ານຜູ້ຊົມທີ່ເຄົາລົບ, ໃນມື້ທີ 13 ຂອງການດຳເນີນກອງປະຊຸມສະໄໝສາມັນເທື່ອທີ 9 ສະພາແຫ່ງຊາດຊຸດທີ 9 ນີ້, ພາກເຊົ້າທີ່ປະຊຸມແມ່ນໄດ້ມີການຮັບຟັງກ່ຽວກັບການຈັດຕັ້ງປະຕິບັດແຜນການເຄື່ອນໄຫວວຽກງານຂອງທາງສະພາແຫ່ງຊາດເທື່ອທີ 8, ທີ 9 ແລະ ທິດທາງແຜນການຮອດກອງປະຊຸມສະໄໝສາມັນເທື່ອທີ 10 ຂອງສະພາແຫ່ງຊາດຊຸດທີ 9 ພ້ອມກັບແຜນການກໍ່ສ້າງກົດໝາຍ ແລະ ປັບປຸງກົດໝາຍໃນ 5 ປີຕໍ່ໜ້າ 2026 ເຖິງ 2030 ຂອງສະພາແຫ່ງຊາດຊຸດທີ 10. ວັນທີ 25 ມິຖຸນາ 2025 ເປັນມື້ທີ 13 ຂອງການດຳເນີນກອງປະຊຸມສະໄໝສາມັນເທື່ອທີ 9 ສະພາແຫ່ງຊາດຊຸດທີ 9 ດຳເນີນພາຍໃຕ້ການເປັນປະທານຂອງທ່ານນາງ ສຸນທອນ ໄຊຍະຈັກ ຮອງປະທານສະພາແຫ່ງຊາດ, ທ່ານນາງ ອຳໄພວອນ ລ້ອມບຸນແພງ ເລຂາທິການສະພາແຫ່ງຊາດ ໄດ້ຕາງໜ້າໃຫ້ແກ່ຄະນະປະຈຳສະພາແຫ່ງຊາດ ລາຍງານການຈັດຕັ້ງປະຕິບັດແຜນການເຄື່ອນໄຫວວຽກງານຂອງສະພາແຫ່ງຊາດເທື່ອທີ 8, ທີ 9 ແລະ ທິດທາງແຜນການຮອດກອງປະຊຸມສະໄໝສາມັນເທື່ອທີ 10 ຂອງສະພາແຫ່ງຊາດຊຸດທີ 9. ຄະນະປະຈຳສະພາແຫ່ງຊາດໄດ້ເອົາໃຈໃສ່ຊີ້ນຳການຈັດຕັ້ງປະຕິບັດວຽກງານຮອບດ້ານ, ເຮັດໃຫ້ການຈັດຕັ້ງປະຕິບັດວຽກງານໄດ້ຮັບຜົນສຳເລັດຫຼາຍດ້ານ ເປັນຕົ້ນ ສຳເລັດການປັບປຸງຮຽບຮຽງກົດໝາຍຈຳນວນ 10 ສະບັບ ທີ່ໄດ້ຮັບຮອງເອົາຢູ່ໃນກອງປະຊຸມສະໄໝສາມັນເທື່ອທີ 8 ຂອງສະພາແຫ່ງຊາດຊຸດທີ 9 ແລະ ໄດ້ນຳສະເໜີປະທານປະເທດອອກລັດຖະດຳລັດປະກາດໃຊ້ຢ່າງເປັນທາງການຈຳນວນ 8 ສະບັບ, ສຳເລັດການປັບປຸງຮຽບຮຽງລັດຖະທຳມະນູນແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວ ສະບັບປັບປຸງປີ 2025 ແລະ ກົດໝາຍຈຳນວນ 2 ສະບັບ, ສຳເລັດການປັບປຸງຮຽບຮຽງເນື້ອໃນຮ່າງກົດໝາຍຈຳນວນ 3 ສະບັບ, ໄດ້ກະກຽມຄວາມພ້ອມຮອບດ້ານຂອງບັນດາຮ່າງກົດໝາຍຈຳນວນ 10 ສະບັບ ທີ່ຈະນຳເຂົ້າພິຈາລະນາຮັບຮອງກອງປະຊຸມສະໄໝສາມັນເທື່ອທີ 9 ໄດ້ພິຈາລະນາຮັບຮອງເອົາບັນຫາທີ່ສຳຄັນພື້ນຖານຂອງປະເທດຊາດ ຢູ່ກອງປະຊຸມສະໄໝສາມັນເທື່ອທີ 8 ແລະ ສະໄໝວິສາມັນເທື່ອທີ 2 ຈຳນວນ 18 ຫົວຂໍ້, ໄດ້ຮັບຮອງເອົາການສະເໜີຂອງທ່ານນາຍົກລັດຖະມົນຕີກ່ຽວກັບການຍົກຍ້າຍ, ແຕ່ງຕັ້ງຄືນໃໝ່ ແລະ ພັກການຮັບອຸດໜູນບຳນານຂອງສະມາຊິກລັດຖະບານຈຳນວນ 12 ທ່ານ ແລະ ບັນຫາອື່ນໆ. ສອງ ຈັດຕັ້ງການຮັບຄຳສະເໜີຜ່ານໂທລະສັບສາຍດ່ວນ ກອງປະຊຸມສະໄໝສາມັນເທື່ອທີ 8 ແລະ ກອງປະຊຸມສະໄໝວິສາມັນເທື່ອທີ 2 ຊຶ່ງສາມາດສັງລວມໄດ້ທັງໝົດ 552 ເລື່ອງ. ໃນນີ້ໄດ້ສົ່ງໃຫ້ບັນດາກຳມາທິການ, ບັນດາກະຊວງອົງການ ແລະ ສະພາປະຊາຊົນແຂວງເພື່ອແກ້ໄຂ. ນອກນັ້ນຍັງໄດ້ມອບໝາຍໃຫ້ກະຊວງອົງການ 18 ພາກສ່ວນ ຊີ້ແຈງຕໍ່ຄຳຊັກຖາມ 26 ຫົວຂໍ້ ຢູ່ກອງປະຊຸມສະພາແຫ່ງຊາດ. ໃນໄລຍະ 6 ເດືອນຕົ້ນປີ 2025 ຜ່ານມາ, ສະພາແຫ່ງຊາດໄດ້ຮັບຄຳສະເໜີຄຳຮ້ອງຂໍຄວາມເປັນທຳຂອງປະຊາຊົນຈຳນວນ 142 ເລື່ອງ. ຄຳຮ້ອງທີ່ຄ້າງມາແຕ່ປີ 2024 ມີຈຳນວນ 589 ເລື່ອງ, ລວມທັງໝົດເປັນ 731 ເລື່ອງ. ມາຮອດປັດຈຸບັນ, ຄະນະປະຈຳສະພາແຫ່ງຊາດໄດ້ພິຈາລະນາຈຳນວນ 76 ເລື່ອງ, ຈັດກອງປະຊຸມຮ່ວມກັບພາກສ່ວນທີ່ກ່ຽວຂ້ອງຈຳນວນ 6 ຄັ້ງ ເພື່ອປຶກສາຫາລືຄຳຮ້ອງຂໍຄວາມເປັນທຳຈຳນວນ 23 ເລື່ອງ, ຕ້ອນຮັບ ແລະ ໃຫ້ຄຳປຶກສາແກ່ປະຊາຊົນໄດ້ຈຳນວນ 254 ເທື່ອຄັ້ງ. ຕໍ່ກັບແຜນການສ້າງກົດໝາຍ ແລະ ປັບປຸງກົດໝາຍ 5 ປີຕໍ່ໜ້າ 2026 ເຖິງ 2030 ຂອງສະພາແຫ່ງຊາດຊຸດທີ 10 ທ່ານ ຄຳແພງ ວິລະພັນ ປະທານກຳມາທິການກົດໝາຍ ເຊິ່ງທ່ານໄດ້ຍົກໃຫ້ເຫັນເຖິງເຫດຜົນຂອງການຈັດຕັ້ງປັບປຸງກົດໝາຍ ກໍຄືແຜນການສ້າງກົດໝາຍໃນຕໍ່ໜ້າ ຕາມແຜນການສ້າງ ແລະ ປັບປຸງກົດໝາຍ 5 ປີຂອງສະພາແຫ່ງຊາດຊຸດທີ 9 2021 ເຖິງ 2025 ມີກົດໝາຍຈຳນວນທັງໝົດ 96 ສະບັບ, ກົດໝາຍສ້າງໃໝ່ 38 ສະບັບ, ປັບປຸງ 58 ສະບັບ, ເຊິ່ງຕະຫຼອດອາຍຸການຂອງສະພາແຫ່ງຊາດຊຸດທີ 9 ສາມາດສ້າງ ແລະ ປັບປຸງກົດໝາຍໄດ້ທັງໝົດ 85 ສະບັບ, ເທົ່າກັບ 88.54 ສ່ວນຮ້ອຍຂອງແຜນການ. ໃນນັ້ນ ມີກົດໝາຍສ້າງໃໝ່ 23 ສະບັບ, ປັບປຸງ 62 ສະບັບ, ເຊິ່ງມາຮອດປັດຈຸບັນນີ້ ສາທາລະນະລັດປະຊາທິປະໄຕປະຊາຊົນລາວ ມີກົດໝາຍທັງໝົດ 170 ສະບັບ. ພິເສດ ໃນກອງປະຊຸມສະພາແຫ່ງຊາດຊຸດທີ 9 ຍັງໄດ້ຄົ້ນຄວ້າປັບປຸງ ແລະ ສະເໜີກອງປະຊຸມສະໄໝວິສາມັນເທື່ອທີ 2 ຂອງສະພາແຫ່ງຊາດຊຸດທີ 9 ພິຈາລະນາຮັບຮອງເອົາລັດຖະທຳມະນູນສະບັບປັບປຸງປີ 2025. ສ່ວນແຜນການສ້າງ ແລະ ປັບປຸງກົດໝາຍ 5 ປີຕໍ່ໜ້າຂອງສະພາແຫ່ງຊາດຊຸດທີ 9 ຜ່ານການຄົ້ນຄວ້າ, ສັງລວມໜັງສືສະເໜີ ແລະ ການຢັ້ງຢືນຄວາມພ້ອມຂອງບັນດາອົງການທີ່ກ່ຽວຂ້ອງ, ມີກົດໝາຍຈຳນວນ 78 ສະບັບ, ສ້າງໃໝ່ 19 ສະບັບ, ປັບປຸງ 59 ສະບັບ. ດ້ານອ່ອນຂໍ້ຄົງຄ້າງ, ການຄົ້ນຄວ້າແຜນການສ້າງ ແລະ ປັບປຸງກົດໝາຍ 5 ປີທີ່ຜ່ານມາ, ຍັງມີກະຊວງ, ອົງການຈຳນວນໜຶ່ງ ບໍ່ທັນໄດ້ຄົ້ນຄວ້າເລິກເຊິ່ງແທດເຖິງເທົ່າທີ່ຄວນ, ຈຶ່ງເຮັດໃຫ້ການກຳນົດບັນດາກົດໝາຍເຂົ້າໃນແຜນການສ້າງ ແລະ ປັບປຸງກົດໝາຍ 5 ປີຫັ້ນ ຈຳນວນໜຶ່ງບໍ່ທັນຕອບສະໜອງກັບຄວາມຮຽກຮ້ອງຕ້ອງການວຽກງານຕົວຈິງ. ກົດໝາຍຈຳນວນໜຶ່ງໄດ້ກຳນົດໃນແຜນການ, ແຕ່ບໍ່ສາມາດນຳສະເໜີສະພາແຫ່ງຊາດພິຈາລະນາຮັບຮອງເອົາທັນຕາມກຳນົດເວລາ. ແຕ່ກົງກັນຂ້າມ, ກົດໝາຍຈຳນວນໜຶ່ງບໍ່ນອນໃນແຜນການສ້າງ ແລະ ປັບປຸງກົດໝາຍ, ພັດມີຄວາມຈຳເປັນຕ້ອງໄດ້ນຳມາພິຈາລະນາຮັບຮອງເອົາຢູ່ໃນກອງປະຊຸມຂອງສະພາແຫ່ງຊາດ. ການຄົ້ນຄວ້າສ້າງ ແລະ ປັບປຸງກົດໝາຍຂອງບາງກະຊວງ, ອົງການ ຍັງມີລັກສະນະຊັກຊ້າ, ບໍ່ໄປຕາມຂັ້ນຕອນທີ່ກົດໝາຍໄດ້ກຳນົດໄວ້. ພາຍຫຼັງທີ່ໄດ້ຮັບຟັງການລາຍງານແລ້ວ, ທ່ານປະທານກອງປະຊຸມກໍໄດ້ມີຄຳເຫັນໃຫ້ທິດຊີ້ນຳຕໍ່ກັບການປະກອບຄຳເຫັນຂອງບັນດາທ່ານສະມາຊິກສະພາແຫ່ງຊາດ ເຂົ້າໃນວຽກງານຂອງສະພາແຫ່ງຊາດ, ໂດຍສະເພາະແມ່ນວຽກງານແຜນການເຄື່ອນໄຫວວຽກງານຂອງສະພາແຫ່ງຊາດເທື່ອທີ 8, ທີ 9 ແລະ ທິດທາງແຜນການຮອດກອງປະຊຸມສະໄໝສາມັນເທື່ອທີ 10 ຂອງສະພາແຫ່ງຊາດຊຸດທີ 9, ການສ້າງ ແລະ ປັບປຸງກົດໝາຍ 5 ປີ 2026 ເຖິງ 2030 ຂອງສະພາແຫ່ງຊາດຊຸດທີ 10 ເຮັດໃຫ້ແຜນການດັ່ງກ່າວນີ້ມີຄວາມສອດຄ່ອງ, ສົມບູນ ແລະ ຖືກຮັບຮອງເອົາໃນວາລະສຸດທ້າຍຂອງກອງປະຊຸມ. ຈາກນັ້ນ, ສະມາຊິກສະພາແຫ່ງຊາດກໍໄດ້ປະກອບຄຳຄິດຄຳເຫັນເຂົ້າໃສ່ແຜນວຽກຂອງສະພາແຫ່ງຊາດຢ່າງກົງໄປກົງມາ ແລະ ຊົມເຊີຍຕໍ່ກັບຜົນສຳເລັດຂອງວຽກງານທີ່ບັນດາທ່ານສະມາຊິກສະພາແຫ່ງຊາດຍາດມາໄດ້ ແລະ ສະເໜີກວດຄືນບາງບັນດາແຜນວຽກທີ່ວາງໄວ້ນັ້ນ ຈະມີຜົນສຳເລັດຫຼືບໍ່ ຫຼື ຈະມີການຄົ້ນຄວ້າບາງໜ້າວຽກ ເພື່ອເຮັດໃຫ້ແຜນວຽກຕ່າງໆສາມາດປະຕິບັດໄດ້ຕາມແຜນທີ່ວາງໄວ້. ທັງໝົດນີ້ກໍຄືຄວາມຄືບໜ້າໃນການດຳເນີນກອງປະຊຸມສະພາສຳລັບພາກເຊົ້າ, ສ່ວນວ່າພາກບ່າຍຈະມີຂຶ້ນແນວໃດ, ທີມຂ່າວໂທລະພາບແຫ່ງຊາດຈະລາຍງານໃຫ້ທ່ານຜູ້ຊົມໄດ້ຮັບຊາບຕື່ມອີກ. ພັນງາ ສຸທິພົງ ລາຍງານຈາກສະພາແຫ່ງຊາດ.